ເຄີຍແບບຖືກລູກຄ້າປະຕິເສດຈົນທໍ້ບໍ່? ຈົນຢາກກັບບ້ານເລີຍ? ເຄີຍ. ເຄີຍ ໂດຍ ຄືກັນ ເຄີຍຜ່ານຈຸດນັ້ນມາເນາະ. ຕອນນັ້ນເນາະ ລູກຄ້າເຄີຍປະຕິເສດ ແລ້ວກະເຄີຍໃຈຮ້າຍເນາະ ເພາະວ່າໂຕເອງ ຈົນລູກຄ້າຂໍປ່ຽນເຊວເນາະ ເພາະວ່າຕອນນັ້ນໂຕເອງເຂົ້າວຽກໃໝ່ແລ້ວ ອະທິບາຍບໍ່ລະອຽດ ອະທິບາຍໃຫ້ລູກຄ້າສັບສົນ ກັບໄປກັບມາ ກໍເລີຍວ່າຖືກລູກຄ້າຊັດໄປດອກໜຶ່ງ ນ້ຳຕາຈົນຊຶມເນາະ ຈົນຢາກກັບບ້ານ. ໂດຍ ສຳລັບເຄສຂອງເຮົາເນາະ ແມ່ນລູກຄ້າເບິ່ງຫຼາຍຄ້າຍ ແລ້ວກະບາງລາຍລະອຽດທີ່ເຮົາໃຫ້ລູກຄ້າ ກະເຂົາກໍຈະບໍ່ເກັດໂຕນີ້. ຕອນນັ້ນລົມສີ່ຫ້າຄົນກໍຖືກປະຕິເສດ ມັນກໍຈົນໝົດກຳລັງໃຈໄດ້ຕອນນັ້ນ. ແລ້ວຈຸເອື້ອຍຈຸອ້າຍສອງຄົນນັ້ນ ຜ່ານຈຸດນັ້ນມາໄດ້ຈັ່ງໃດ ເຮົາກັບມາມີກຳລັງໃຈເຮັດວຽກອີກ? ກະມີໝູ່ເພື່ອນຮ່ວມງານທີ່ວ່າເພິ່ນເຂົ້າວຽກມາດົນແລ້ວເນາະ ກະຊ່ອຍປອບໃຈວ່າ ໂອເຄ ເຮົາເປັນເຊວກໍຕ້ອງມີເຈີແບບນີ້ແດ່ ອາດຈະມີ 10 ເຄສ ອາດຈະມີເຄສໜຶ່ງທີ່ວ່າຖືກລູກຄ້າທີ່ວ່າເພິ່ນຍັງບໍ່ເຂົ້າໃຈວ່າເຮົາເປັນເຊວໃໝ່ ຜ່ານວົນມາໄດ້. ແມ່ນ ສຳລັບເຮົາເນາະ ກໍມີແຕ່ເຮັດໄປເລື້ອຍໆ ແລ້ວກະພະຍາຍາມຫາຈຸດທີ່ລູກຄ້າຕ້ອງການແທ້ໆ ຫຼືຈຸດໃດທີ່ເປັນບັນຫາຂອງລູກຄ້າແທ້ໆ ຄ່ອຍໆປັບໄປ ກະກວ່າຊິຜ່ານມາໄດ້ກະໜັກ. ແມ່ນແລ້ວເຈົ້າ. ໄດ້ຍິນຄຳວ່າ Top Sale ເນາະ ທີ່ຄົນເບື້ອງໜ້າ ສ່ວນໃຫຍ່ເຮົາເຫັນກະ ວ້າວ ເພີເຟັກ ກ່ຽວກັບວ່າ Top Sale ຄືຊິແບບວ່າຂາຍເກັ່ງ ຫຼືວ່າແບບເຮັດວຽກເກັ່ງກ່ຽວກັບດ້ານນີ້ບໍ່ ຫຼືແນວໃດຈັ່ງໃດ ແຕ່ວ່າເບື້ອງຫຼັງເຮົາກໍອາດຈະບໍ່ຮູ້ເນາະ. ແລ້ວຢາກຮູ້ວ່າໃນ Top Sale ນີ້ແມ່ນເຂົາເຈົ້າມີວິໄນຫຍັງບໍ່ ທີ່ວ່າແຕກຕ່າງທີ່ຄົນທົ່ວໄປບໍ່ຄ່ອຍໄດ້ເຫັນ? ວິໄນຫຼັກໆເນາະ ກໍຄືໜຶ່ງມາ ການບໍລິການແບບສະໝ່ຳສະເໝີ ໂດຍ ແລ້ວສອງມາກໍຈະເປັນການຕິດຕາມລູກຄ້າ ບໍ່ວ່າລູກຄ້າຈະຖາມແບບວ່າຖາມໜ້ອຍຖາມຫຼາຍ ເຮົາກະຄືສີ່ມາກໍຄືກຳແໜ້ນຂໍ້ມູນຂອງລູກຄ້າ ແລະ ເຮັດໃຫ້ລູກຄ້າຮູ້ວ່າ ໂອເຄ ເຮົາໃຫ້ລາຍລະອຽດໄປແບບນີ້ແບບນີ້ ເຮັດໃຫ້ຕັດສິນໃຈງ່າຍໃນການຊື້. ແລ້ວອຸປະສັກເດ ເຮົາເຈີອຸປະສັກຫຍັງບໍ່ ເວລາສົມມຸດວ່າເຮົາຕ້ອງຕິດຕາມລູກຄ້າຢູ່ແລ້ວເນາະ ເກັບກຳຂໍ້ມູນຂອງລູກຄ້າ ແລ້ວກະຕ້ອງໄດ້ຄອຍ follow up ເນາະ ເພື່ອເຮົາຟັງ feedback ຈາກລູກຄ້າ ເພື່ອເຮົາຊິໄດ້ປິດຍອດແບບຊີ້ເນາະ ເຮົາເຈີອຸປະສັກຫຍັງບໍ່? ບາງເທື່ອເນາະ ລູກຄ້າແຊັດຫາຫຼາຍຄົນ ບາງຄົນເຮົາກໍຈະຫຼົງໆລືມໆວ່າ ຜູ້ນີ້ເຮົາເຄີຍໃຫ້ຂໍ້ມູນແລ້ວບໍ່ ເຮົາກໍຕ້ອງໄດ້ມາຂຽນໂນ້ດເອົາໂຕນີ້. ສຳລັບລູກຄ້າບາງຄົນເນາະ ຄວາມຕ້ອງການກໍບໍ່ຄືກັນ ບາງຄົນຕ້ອງການລົດທີ່ແບບໃຊ້ງານຢູ່ເຂດນອກ ບາງຄົນກໍຕ້ອງການລົດທີ່ແບບໃຊ້ງານຢູ່ໃນຕົວເມືອງໂຕນີ້ນະ. ເຮົາກໍມີໜ້າທີ່ແບບແນະນຳລູກຄ້າວ່າ ໄລຟ໌ສະໄຕລ໌ຂອງລາວເໝາະກັບລົດແບບໃດໂຕນີ້. ແລະ ອີກຢ່າງເນາະ ເຮົາຈະຂາຍໃຫ້ລູກຄ້ານີ້ນະ ເຮົາຕ້ອງຄິດຢ່າງແລກເລີຍຄື ເຮົາບໍ່ໄດ້ຕັ້ງໃຈມາຂາຍ ເຮົາຕັ້ງໃຈມາແກ້ໄຂບັນຫາໃຫ້ລູກຄ້າໂຕນີ້. ເວົ້າງ່າຍໆກໍຄືເຮົາຕ້ອງຄຳນຶງເຖິງວ່າລູກຄ້າຕ້ອງການເອົາລົດໄປນຳໃຊ້ໃນຮູບແບບໃດເນາະ ຢູ່ໃນຫ່າງໄກສອກຫຼີກບໍ່ ຫຼືວ່າຢູ່ໃນຕົວເມືອງບໍ່ ຫຼືວ່າບາງຄົນເພິ່ນກໍເອົາໄປດຳເນີນທຸລະກິດໃດໜຶ່ງເນາະ ເຮົາກໍຕ້ອງຮູ້ຂໍ້ມູນຂອງລູກຄ້າເນາະ ວ່າລູກຄ້າຊິເອົາໄປດຳເນີນໃນຮູບແບບໃດ ເຮົາຈຶ່ງຊິໄດ້ແນະນຳໄດ້ຖືກ ແລ້ວກໍວິທີການນຳໃຊ້ໄດ້ຖືກແນວທາງໃນລົດນັ້ນໆທີ່ຊື້ໄປ ແມ່ນບໍ່?